ວັນທີ 21 ມີນາ 2025 ວິທະຍາຄານການແພດກອງທັບຈັດພິທີແຂ່ງຂັນຖາມຕອບວິທະຍາສາດ ເພື່ອຄຳນັບຮັບຕ້ອນວັນສ້າງຕັ້ງວິທະຍາຄານການແພດກອງທັບຄົບຮອບ 9 ປີ 28 ມີນາ 2016 ຫາ 28 ມີນາ 2025 ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ຮອງສາດສະດາຈານ ປະລິນຍາເອກ ຈັນສະໝອນ ມະຫາວົງ ກຳມະການຄະນະພັກອົງການກົມໃຫຍ່ພະລາທິການກອງທັບ, ຫົວໜ້າການທະຫານວິທະຍາຄານການແພດກອງທັບ, ມີຄະນະພັກ, ຄະນະນຳຫ້ອງ, ພະແນກ, ກອງພັນຄຸ້ມຄອງນັກສຶກສາ, ພ້ອມດ້ວຍຄູອາຈານ, ນັກສຶກສາ, ນັກແຂ່ງຂັນຖາມຕອບວິທະຍາສາດເຂົ້າຮ່ວມ. ສະຫາຍພັນເອກ ປະລິນຍາໂທ ຈັນພອນ ພົນຫາວົງ ຄະນະພັກ, ຮອງຫົວໜ້າວິທະຍາຄານການແພດກອງທັບ, ຫົວໜ້າຫ້ອງວິທະຍາສາດ ໄດ້ກ່າວເປີດພິທີ ພ້ອມທັງໃຫ້ຮູ້ຈຸດປະສົງໃນການຈັດການແຂ່ງຂັນໃນຄັ້ງນີ້ ກໍເພື່ອຄຳນັບຮັບຕ້ອນວັນສ້າງຕັ້ງວິທະຍາຄານການແພດກອງທັບຄົບຮອບ 9 ປີ, ທັງເປັນການເຜີຍແຜ່ບັນດາເນື້ອໃນທີ່ມີລັກສະນະຄວາມຮູ້ຮອບຕົວ, ລັກສະນະວິທະຍາສາດນຳໃຊ້ໃນວຽກງານຕົວຈິງໃນຊີວິດປະຈຳວັນ, ທັງເປັນການສ້າງຂະບວນການໃຫ້ມີບັນຍາກາດຟົດຟື້ນມ່ວນຊື່ນ, ແລກປ່ຽນຄວາມຮູ້, ເພີ່ມທະວີຄວາມສາມັກຄີມິດຕະພາບລະຫວ່າງພະນັກງານນັກຮົບ, ນັກສຶກສາທົ່ວວິທະຍາຄານການແພດກອງທັບ, ທັງເປັນໂອກາດທົບທວນຄືນເພື່ອຄວາມເຂົ້າໃຈໃຫ້ຖືກຕ້ອງ, ເລິກເຊິ່ງເຖິງມູນເຊື້ອການກຳເນີດເຕີບໃຫຍ່ຂອງວິທະຍາຄານການແພດ, ບັນດາຂໍ້ກຳນົດຂອງກອງທັບທີ່ຕິດພັນໃນຊີວິດປະຈຳວັນ, ບັນດາຄວາມຮູ້ພື້ນຖານໃນຂົງເຂດວຽກງານຕ່າງໆ ທີ່ກ່ຽວພັນກັບວຽກງານຕົວຈິງ. ໃນນີ້ຜູ້ເຂົ້າແຂ່ງຂັນແມ່ນບັນດາພະນັກງານນັກຮົບ, ນັກສຶກສາ ລວມມີ 34 ສະຫາຍ, ແບ່ງເປັນ 17 ທີມ, ຕາງໜ້າໃຫ້ບັນດາພະນັກງານຫ້ອງ, ຄະນະວິຊາຄູ, ກອງພັນຄຸ້ມຄອງນັກສຶກສາ ແລະ ຕາງໜ້ານັກສຶກສາທົ່ວວິທະຍາຄານການແພດ. ເຊິ່ງຜົນການແຂ່ງຂັນລາງວັນທີ 1 ໄດ້ແກ່ທີມຫ້ອງແພດບຳລຸງເອໂກ, ລາງວັນທີ 2 ທີມຫ້ອງແພດປະລິນຍາຕີ 9, ລາງວັນທີ 3 ທີມຫ້ອງແພດຊັ້ນກາງວິເຄາະ ແລະ ລາງວັນຊົມເຊີຍອີກ 14 ລາງວັນ. ຕອນເຊົ້າມື້ນີ້ ເພື່ອພວກເຮົາໄດ້ມີການອະນຸຍາດໃຫ້ນັກສຶກສາ ແລະກະພະນັກງານຄູອາຈານພັກການ ເພື່ອຈັດກິດຈະກຳຖາມຕອບວິທະຍາສາດເນາະ ເພື່ອຄຳນັບຮັບຕ້ອນບັນດາວັນສຳຄັນຕ່າງໆຂອງພັກຂອງຊາດ ກໍຄືຂອງຄຸ້ມກອງ, ໂດຍສະເພາະແມ່ນວັນສ້າງຕັ້ງວິທະຍາຄານການແພດກອງທັບ ພວກເຮົາປີນີ້ຖືວ່າຄົບຮອບ 9 ປີເນາະ. ສະນັ້ນຖືວ່າກິດຈະກຳພວກເຮົາກໍໄດ້ມີການຈັດຕັ້ງຖາມຕອບວິທະຍາສາດ ເພື່ອສ້າງຂະບວນການຄຳນັບຮັບຕ້ອນວັນສຳຄັນດັ່ງກ່າວເນາະ ແລະກະເນື່ອງໃນໂອກາດບັນດາວັນສຳຄັນຂອງພັກຂອງຊາດ ກະຄືເຮົາກະຄຳນັບຮັບຕ້ອນວັນສ້າງຕັ້ງພັກປະຊາຊົນປະຕິວັດລາວເນາະ ຄົບຮອບ 70 ປີ. ບັນຍາກາດມື້ນີ້ກະຖືວ່າເປັນບັນຍາກາດໜຶ່ງ ພວກເຮົາໄດ້ຈັດກິດຈະກຳເນາະ ເປັນສ້າງຂະບວນການ. ສະນັ້ນຖືວ່າພວກເຮົາກະເນື່ອງຈາກເຫັນໄດ້ບຸນຄຸນຂອງວັນສ້າງຕັ້ງພັກຂອງພວກເຮົາ ເພາະວ່າພັກພວກເຮົາເປັນພັກນຳພາປະເທດຊາດ ກໍຄືປະຊາຊົນພວກເຮົາ ຈົນຮອດປັດຈຸບັນກະຄົບຮອບ 70 ປີເນາະ. ສະນັ້ນກະເຫັນໄດ້ຄວາມເຕີບໃຫຍ່ເຂັ້ມແຂງຂອງປະເທດຊາດພວກເຮົາ ໂດຍພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ກະເຫັນໄດ້ວ່າປະເທດຊາດພວກເຮົາກະໄດ້ມີສະຖຽນລະພາບອັນດີທາງດ້ານການເມືອງເນາະ ໂດຍພື້ນຖານ. ອັນທີສອງກໍສະແດງໃຫ້ເຫັນຢູ່ໃນເສດຖະກິດຂອງປະເທດຊາດພວກເຮົາມີການພັດທະນາຢ່າງຕໍ່ເນື່ອງ ເປັນຕົ້ນຊີວິດການເປັນຢູ່ຂອງພະນັກງານນັກຮົບ ກໍຄືພະນັກງານລັດຖະກອນ ແລະກະປະຊາຊົນໄດ້ຮັບການປັບປຸງດີຂຶ້ນ ແລະ ນອກຈາກນັ້ນກະແມ່ນວ່າພື້ນຖານໂຄງລ່າງເນາະ ຂອງປະເທດຊາດພວກເຮົາກໍໄດ້ມີການປັບປຸງປົວແປງ ເປັນຕົ້ນ ເຊັ່ນວ່າຖະໜົນຫົນທາງ, ຕຶກອາຄານຕ່າງໆ ແລະ ນອກຈາກນັ້ນກໍປະເທດຊາດໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ກໍເຫັນໄດ້ວ່າປະເທດຊາດເຮົາໄດ້ມີການເປີດກວ້າງຮ່ວມມືກັບຫຼາຍໆປະເທດ ເຮັດໃຫ້ປະເທດຊາດຂອງພວກເຮົາມີການພັດທະນາຂຶ້ນເລື້ອຍໆ. ສະນັ້ນໂອກາດນີ້ ຂ້າພະເຈົ້າຂໍອວຍພອນໄຊອັນປະເສີດໃຫ້ແກ່ການນຳພັກເນາະ ລັດ ການນຳທຸກຂັ້ນຂອງປະເທດຊາດ ກໍຄືກົມກອງຂອງພວກເຮົາ ໃຫ້ຈົ່ງມີສຸຂະພາບເຂັ້ມແຂງ ແຂງແຮງ ແລະ ສືບຕໍ່ຊີ້ນຳ ນຳພາປະເທດຊາດຂອງພວກເຮົາກ້າວຂຶ້ນ ແລະ ຈະເລີນຮຸ່ງເຮືອງສືບຕໍ່ຂະຫຍາຍຕົວໄປເນາະ ໂດຍສະເພາະແມ່ນຄະນະນຳຂອງວິທະຍາຄານການແພດກອງທັບຂອງເຮົາ ສຸຂະພາບເຂັ້ມແຂງແຂງແຮງ ກໍໃຫ້ສືບຕໍ່ຊີ້ນຳນຳພາວິທະຍາຄານການແພດກອງທັບໃຫ້ນັບມື້ເຂັ້ມແຂງ ແລະກະຈະເລີນກ້າວໜ້າຂຶ້ນໄປເລື້ອຍໆເນາະ. ຂອບໃຈ. ມື້ນີ້ວິທະຍາຄານຂອງພວກເຮົາໄດ້ຈັດງານຖາມຕອບວິທະຍາສາດ ເພື່ອຄຳນັບຮັບຕ້ອນວັນສ້າງຕັ້ງພັກປະຊາຊົນປະຕິວັດລາວ ແລະ ວັນສ້າງຕັ້ງວິທະຍາຄານການແພດກອງທັບ. ສຳລັບມື້ນີ້ນ້ອງເອງມີຄວາມຮູ້ສຶກດີໃຈ ແລະ ພູມໃຈເປັນຢ່າງໜຶ່ງທີ່ວ່າໄດ້ເຂົ້າຮ່ວມກ່ຽວກັບການຕອບຄຳຖາມຄັ້ງນີ້ ເຊິ່ງມີຄຳຖາມທີ່ກ່ຽວກັບກອງທັບ, ກ່ຽວກັບວິທະຍາສາດຕ່າງໆກ່ຽວກັບການແພດ ເຊິ່ງມີຄຳຖາມທີ່ພວກນ້ອງຮູ້ມາກ່ອນ ແລ້ວກະຍັງບໍ່ທັນໄດ້ຮູ້. ຫຼັງຈາກທີ່ພວກນ້ອງໄດ້ຕອບຄຳຖາມແລ້ວ ສາມາດນຳເອົາຄວາມຮູ້ທີ່ຢູ່ໃນຄຳຖາມນັ້ນ ສາມາດນຳໄປໃຊ້ໃນວຽກງານໜ້າທີ່ຕົວຈິງ ແລ້ວກະເປັນຄວາມຮູ້ພື້ນຖານ, ຄວາມຮູ້ຮອບຕົວໃຫ້ກັບພວກນ້ອງເອງ. ເນື່ອງໃນໂອກາດຄຳນັບຮັບຕ້ອນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ເວົ້າລວມ, ເວົ້າສະເພາະກໍຄືວັນສ້າງຕັ້ງວິທະຍາຄານການແພດກອງທັບຄົບຮອບ 9 ປີ, ນ້ອງເອງມີຄວາມເອກອັກທະນົງໃຈ ແລະກະພາກພູມໃຈເປັນຢ່າງຍິ່ງຕໍ່ກັບພັກລັດ, ຕໍ່ກັບຄະນະນຳວິທະຍາຄານ. ທ້າຍນີ້ຂໍອວຍພອນໄຊມານຳການນຳພັກລັດ, ກະຊວງປ້ອງກັນປະເທດ ແລະ ຄະນະພັກຄະນະບັນຊາວິທະຍາຄານການແພດກອງທັບ ສືບຕໍ່ໃຫ້ສຳເລັດໜ້າທີ່ວຽກງານທີ່ໄດ້ຮັບມອບໝາຍ, ມີຄວາມຈະເລີນກ້າວໜ້າໃນຊີວິດສ່ວນຕົວ ແລະ ຄອບຄົວ. ສືບຕໍ່ຊີ້ນຳນຳພາວິທະຍາຄານການແພດກອງທັບ ໃຫ້ນັບມື້ນັບເຂັ້ມແຂງຂຶ້ນເລື້ອຍໆ.